ໃສ່. ຕອນນີ້ກໍຊິໄປຫາບ່ອນຝາກລົດກ່ອນເນາະ. ດຽວໄປຫາບ່ອນຝາກລົດກ່ອນ ແລ້ວຈັ່ງຄ່ອຍຍ່າງໄປຕໍ່. ຕອນນີ້ກໍໄດ້ມາຮອດບ່ອນຈອດລົດແລ້ວ ເຮົາຊິຄ່ອຍຍ່າງໄປເບິ່ງ. ໄປ ຍ່າງໄປຕໍ່ ຍ່າງໄປໂປ່ງຕໍ່. ທຸກມື້ນີ້ມີແຕ່ໂປ່ງ ໂປ່ງ ບໍ່ໄດ້ຢູ່ບ່ອນເກົ່າ. ທາງເທິງພຸ້ນກະບໍ່ຮູ້ຈັກວ່າເປັນ ຊິວ່າຊິໂພດຕະບອງ ຄືຊິບໍ່ແມ່ນດອກ. ອັນນີ້ກະແຄມຂອງທ່າດອນຈັນ ສຳລັບຄົນທີ່ຕ້ອງການທີ່ຈະມາທ່ຽວ. ອັນນີ້ກະໜ້າຈະ ບໍ່ຮູ້ຈັກວ່າຊື່ຫຍັງ ແຕ່ກະເປັນບ່ອນທີ່ເຄົາລົບບູຊາຂອງຄົນລາວຊາວພຸດເຮົາ. ວ່າຈະມີດອກໄມ້ທຽນຄູ່ ເຂົາເຈົ້າໃຫ້ເຄົາລົບບູຊາ ແຕ່ຄວາມໝາຍເພິ່ນຢືນຢູ່ນັ້ນແຫຼະ ບໍ່ຮູ້ຈັກ ຮູ້ແຕ່ວ່າຖືດາບ ແລະກະຍົກມື ສະຕາແບບຈັບພະງູ ຈັບພະງູ. ອັນນີ້ກະເປັນແບບສະຖານທີ່ແຫ່ງໜຶ່ງທີ່ເຂົາເຈົ້າມັກມາທ່ອງທ່ຽວກາງຄືນ ເອົາຄົນທີ່ມີຄູ່ມີຄອງມາທ່ຽວ. ແລ້ວກະພາກັນຍ່າງໄປຕໍ່. ມື້ນີ້ກະມາຄົນດຽວ ບໍ່ມີໝູ່ຄູ່ມານຳ. ມາແລ້ວສະຕາກະເປັນການຍ່າງໄວໆ ເດີນ ກະຮູ້ຈັກວ່າມາຄົນມາໄປ ຊິວ່າມາຕາມຫາຄວາມຮັກກະຄືຊິແມ່ນຫັ້ນແຫຼະ ເພາະວ່າໂສດກະໄດ້ມາດົນແລ້ວ. ອັນນີ້ກະເປັນແບບສະຖານທີ່ທີ່ແບບເຂົາຕ້ອງການທ່ອງທ່ຽວນະ. ບັນດາຜູ້ສາວເພິ່ນກະມາຫຼາຍຢູ່ນະ ເສຍດາຍທີ່ມັນບໍ່ມີໄມ ສຽງກໍອາດຈະແຫບໜ້ອຍໜຶ່ງ. ມື້ນີ້ເຮົາກໍບໍ່ຮູ້ຈັກວ່າຊິໄປທາງໃດຕໍ່ ຮູ້ແຕ່ວ່າໄປລູກດຽວ ບໍ່ມີຄຳວ່າຢຸດ. ບັນດາຜູ້ສາວແບບເບິ່ງງາມຫຼາຍ ເປັນຕາຢ້ານ. ມັນອອກແລ້ວ ໃຊ້ໄວ້ ເຈົ້າຢູ່ ຈັ່ງຊີ້ນະ ມີຄວາມສາມາດບໍ່? ທາງລຸ່ມນີ້ກະເປັນການຂາຍເຄື່ອງ ຂາຍເຄື່ອງທີ່ທຳມະດາທົ່ວໄປ ບໍ່ແມ່ນຂາຍເຄື່ອງນຸ່ງ ເຄື່ອງນຸ່ມ ເຄື່ອງນຸ່ມຫົ່ມດີກະມີຄືກັນ ແຕ່ວ່າມັນກະເປັນແບບ ສ່ວນຫຼາຍຊິເປັນແບບເຄື່ອງນຸ່ງເກີບ ແລ້ວກະບໍ່ແມ່ນເຂດໂທລະສັບ. ດຽວຊິພາໄປເບິ່ງບ່ອນທີ່ເຂົາມັກຖ່າຍຮູບທີ່ສຸດ ທີ່ເຂົາເຈົ້າມາແຄມຂອງບ່ອນນັ້ນ ກະໜ້າຈະເປັນບ່ອນນັ້ນນະ. ຜູ້ໃດມາກໍຕ້ອງໄດ້ມີການຖ່າຍຮູບກ່ອນ. 你要睡觉了，明天再说。 ຄັນວ່າເຂົາເຈົ້າບໍ່ຖ່າຍຮູບຢູ່ບ່ອນນັ້ນ ຄວາມໝາຍຄືແບບວ່າເຂົາເຈົ້າບໍ່ໄດ້ມາແຄມຂອງ ເພາະສະນັ້ນເຂົາເຈົ້າກໍເລີຍຕ້ອງໄດ້ມີການຖ່າຍຮູບເພື່ອໂພສອ້າງ. ແລ້ວໄວ້ຊິພາໄປເບິ່ງວ່າບ່ອນຂົວແຫ່ງຄວາມຮັກນະ ມັນເປັນຂົວຢູ່ແຖວໃດ ລະຫວ່າງແຄມຂອງນີ້ ມັນຊິມີບ່ອນໜຶ່ງ ມື້ນັ້ນມາເຫັນ ແຕ່ບໍ່ໄດ້ອັດວິດີໂອ ມັນຊິມີອັນຂົວແຫ່ງຄວາມຮັກ ເຂົາຈະຂຽນຊື່ປ້າຍ ຂົວແຫ່ງຄວາມຮັກ ແຕ່ເຮົາບໍ່ມີຄວາມຮັກ ເຮົາກໍເລີຍໄປຖ່າຍຄົນດຽວ. ຊິຮອດບ່ອນທີ່ເຂົາເຈົ້າມັກຖ່າຍຮູບແລ້ວ. ອັນທາງຫຼັງນີ້ກະເປັນແບບສະຖານທີ່ເຂົາເຈົ້າມັກຖ່າຍຮູບ. ຖ່າຍຮູບກະບໍ່ມີຫຍັງຫຼາຍດອກ ມີແຕ່ແສງໄຟ ແລ້ວກະກ່ຽວກັບແສງໄຟຢ່າງດຽວແຫຼະ ບໍ່ມີຫຍັງເລີຍ. ອັນນີ້ກະເປັນບ່ອນທີ່ເຂົາເຈົ້າມັກຖ່າຍຮູບ. ມື້ນີ້ກະໜ້າຈະບໍ່ໄດ້ຖ່າຍຮູບ ເພາະວ່າອຶດອັດ. ຮູ້ສຶກວ່າ ມັນຊິມີຄວາມແຫ່ງຄວາມຮັກ ແຫ່ງຄວາມຮັກກະຄືວ່າຜູ້ສາວເນາະ ເຂົາເຈົ້າມັກມາຖ່າຍຮູບນຳກັນ ແຕ່ເຮົາມາຜູ້ດຽວກະຖ່າຍກະບໍ່ເປັນຫຍັງ. ອັນນີ້ກະເປັນແບບອາຫານປະເພດທີ່ປີ້ງແລ້ວກະຍ່າງ ຄືກັນກັບອັນບຸບເຟນະ ເຂົາເຈົ້າຈະມາກິນເປັນບຸບເຟກະແມ່ນ ແຕ່ວ່າອາຫານຕາມສັ່ງ. ສ່ວນຫຼາຍເຂົາເຈົ້າຈະເປີດຕອນກາງເວັນຕິ ເພາະວ່າມາຕອນກາງຄືນແລ້ວປິດໝົດແລ້ວ. ນີ້ກະເປັນແບບເຄື່ອງປະດັບ ແຕ່ກະບໍ່ແມ່ນປະດັບແບບສາຍຄໍ ຫຼືວ່າສາຍແຂນ ເປັນພຽງແຕ່ຫີນທຳມະດາ. ແລ້ວຕອນນີ້ເຮົາກະໄດ້ມາຮອດເຂົາເຈົ້າທີ່ມັກຖ່າຍຮູບ ບ່ອນທີ່ເຂົາເອີ້ນວ່າຂົວແຫ່ງຄວາມຮັກ. ຂົວແຫ່ງຄວາມຮັກກະບໍ່ມີຫຍັງຫຼາຍດອກ ມີແຕ່ມັນຢາກແຈ້ງເກີນໄປເນາະສຳລັບເຮົາ. ອັນນີ້ກະຄືຂົວແຫ່ງຄວາມຮັກ ຂົວນີ້ກະບໍ່ມີຫຍັງຫຼາຍ ນອກຈາກຜູ້ບ່າວຜູ້ສາວເຂົາທີ່ມາຖ່າຍຮູບ ແຕ່ເຮົາບໍ່ມີຜູ້ບ່າວຜູ້ສາວ ເຮົາກະມີແຕ່ເດີນໄປຢ່າງດຽວ ກະຄືຍ່າງໄປລູກດຽວ ຍ່າງໄປບໍ່ຮູ້ຈັກຮອດໃສ. ດຽວຊິພາໄປຂຶ້ນເບິ່ງເທິງ ມັນຊິມີບ່ອນທີ່ຂາຍເຄື່ອງອີກ ແລະກະທາງຂ້າງໆພຸ້ນກະຈະມີບ່ອນທີ່ເຂົາຖ່າຍຮູບຄືກັນ. ຊິວ່າມາແຕ່ລະເທື່ອນີ້ ຕ້ອງໄດ້ພາຍ່າງຕະຫຼອດ ເມື່ອຍ. ຊິພາໄປເບິ່ງທາງພຸ້ນ ເປັນບ່ອນທີ່ເຂົາມັກຍ່າງຫັ້ນແຫຼະ. ເສຍດາຍແຕ່ມາຜູ້ດຽວເນາະ ຄັນມາມີຜູ້ສາວມານຳ ກະບໍ່ເຖິງຂັ້ນເອີ້ນວ່າຜູ້ສາວ ເພາະວ່າຍັງບໍ່ມີຜູ້ສາວ ຖ້າມີໝູ່ຈັກຄົນໜຶ່ງມານຳກະດີ. ຂ້າພະເຈົ້າເວົ້າໄປພວກທ່ານອາດຈະບໍ່ຍິນດອກ ວ່າສຽງຄໍອັນໜຶ່ງມັນແຫບ ອັນສອງມາຄືແບບວ່າມັນບໍ່ດັງ ບໍ່ໄດ້ມີການຕັດຕໍ່ ຄັນວ່າໄດ້ຜ່ານການຕັດຕໍ່ ຫຼືວ່າຜ່ານການແຕ່ງ ມັນຈະຍິນຊັດເຈນຢູ່. ບໍ່ໄດ້ມີການຕັດຕໍ່ເລີຍ ມີແຕ່ຖ່າຍອັດໄປແບບ ບໍ່ຮູ້ຈັກວ່າຊິຍ່າງຮອດມື້ໃດ. ຍ່າງໄປຄືຊິສຸດ ເມື່ອຍ ໂມງເມື່ອຍ. ນີ້ກໍເປັນບ່ອນໜຶ່ງທີ່ສະຖານທີ່ເຂົາເຈົ້າເປັນອັນນັ້ນ ເປັນພຽງທີ່ເຂົາຍ່າງຜ່ານມາໄປ ຜູ້ສາວມັນຮູ້ຈັກກັນ ມັນຖ່າຍຮູບ ຄືຜູ້ສາວ. ຕອນນີ້ກະບໍ່ຮູ້ຈັກຊິຍ່າງຮອດໃສ ກະຊິຍ່າງໄປຈົນຮອດມື້ຈະກັບຫັ້ນລະ. ຍ່າງໄປຕໍ່ເນາະ. ອັນນີ້ກະເປັນແບບ ກະບໍ່ຮູ້ຈັກວ່າແມ່ນຫຍັງ ໜ້າຈະເປັນແບບຫາດດອນຈັນ ເຂົາເຈົ້າຈະມາຕັ້ງວົງດົນຕີຢູ່ນີ້ ເວລາມີງານເທດສະການ ຄືມື້ຕອນເຂົ້າດາວນັ້ນ ເຂົາເຈົ້າຈະມາຕັ້ງວົງດົນຕີຢູ່ນີ້ ແລະ ມີອັນຄົນຕີມາເພື່ອຮັບປະກັນຄວາມປອດໄພ. ຈະມີທຸງຢູ່ເທິງ ໜ້າຈະເປັນທຸງລາວ ແລ້ວກະທຸງກາພັກ ສຳລັບການເບິ່ງຫໍຄອຍ. ນີ້ກະເປັນຕະຫຼາດທີ່ເຂົາເຈົ້າ ເຈົ້າເຕັ້ນຫຍັງ ເປັນສິງໂຕ. ມັນເປັນແບບວ່າ ລອງຄອຍເບິ່ງນະ ລອງເບິ່ງໃຫ້ຕ້ອງດັກພາບທຸກຄົນ ທຸກຄົນພາບ. ມານັ່ງຊົມວິວ ຜູ້ບ່າວຜູ້ສາວເນາະ ມານັ່ງຊົມວິວ ສ່ວນທາງຜູ້ບ່າວຜູ້ສາວ. ອັນນີ້ກໍເປັນລົດຈັກທີ່ເຂົາເຈົ້າມາພັກ ລົດຈັກມີປະມານຢູ່ບ່ອນທີ່ເຂົາເຈົ້າ ບ່ອນພັກປະມານສີ່ບ່ອນ ຖືວ່າຫຼາຍພໍສົມຄວນ. ລົດຈັກຄັນໜຶ່ງພາຄົນ 3000 ກີບ ລາຍແຕ່ລະວັນລາຍຮັບພໍສົມຄວນ. ດຽວຊິພາເຂົ້າເບິ່ງບ່ອນທີ່ເຂົາເຈົ້າຂາຍ ເຂົາເຈົ້າຂາຍເຄື່ອງຂາຍເປັນ ຜູ້ສາວງາມກໍຫຼາຍ ຜູ້ສາວງາມກໍຫຼາຍ. ໂອ້ ເມື່ອຍເວີຍ ເມື່ອຍຍາກເວີຍ. ສຳລັບຊາວຕ່າງປະເທດທີ່ເຂົາເຈົ້າມານີ້ ວ່າທີ່ຊຸມຊົນຂອງເມືອງ ສະເພາະໃດ ສະເພາະຜູ້ໃດ. ບໍ່ຈັກວ່າໄປເຮົາຄົນນີ້ຊິຮອດໃສ ບາງຄົນກໍໜ້າ ຈະໄກເນາະທຸກຄົນ ເດີນຍ່າງກັບມາເອົາລົດຢູ່ພຸ້ນອີກ. ຊິຂີ່ລົດເຂົ້າມາ ເຫັນເຂົາເຈົ້າມາຂີ່ເຂົ້າ ເຂົາເຈົ້າມາຂີ່ນະ ແຕ່ວ່າຄົນອື່ນເຂົາບໍ່ກ້າຂີ່ ເຂົ້າມາແລ້ວ. ເຈົ້າເຂົ້າມາ ມາຫຼິ້ນຕາມນີ້ລະ. ຄັນວ່າຂີ່ລົດລົງມາກໍຊິກັບໄປທາງນີ້ແຫຼະ ເພາະວ່າທາງເມືອງເຮົາ ແຕ່ອັນນີ້ການຂີ່ລົດຍ່າງຢູ່ ອາດຈະຍ່າງໄປຮອດ ຍ່າງໄປຮອດ ລາຍເສັ້ນກ້ອຍ ສຸດແສງຕາ. ໄປກໍເປັນຕາຢ້ານນະ ເພາະວ່າບ້ານເມືອງຄົນອື່ນເຂົາບໍ່ພາໄປ ຄັນຊິໄປອາດຈະສ່ຽງ ຢ້ານມີຄົນປຸ້ນ.